ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເປີດກອງປະຊຸມຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2023. ໃນວັນທີ 2 ເມສາ 2025 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ເປີດກອງປະຊຸມຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2023 ໂດຍການເປັນປະທານຂອງສະຫາຍ ຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີບັນດາສະຫາຍຄະນະບໍລິຫານງານພັກ, ປະທານກວດກາພັກ, ຄະນະອຳນວຍການ, ຫົວໜ້າກົມ, ຫ້ອງການ, ສູນຂໍ້ມູນຂ່າວສານ, ສູນຄົ້ນຄວ້າແນວຄິດໄກສອນ ພົມວິຫານ, ມີພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນສະຫຼຸບຕີລາຄາຄືນຢ່າງເລິກເຊິ່ງຕໍ່ການເຄື່ອນໄຫວວຽກງານກວດກາພັກລັດ ພາຍໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນຊຸມປີຜ່ານມາ, ໂດຍໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນັ້ນ, ກອງປະຊຸມກໍໄດ້ພ້ອມກັນກຳນົດທິດທາງການເຄື່ອນໄຫວຂອງວຽກງານກວດກາພັກລັດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນຊຸມປີຕໍ່ໜ້າ, ໂດຍຜ່ານການປະກອບຄຳຄິດຄຳເຫັນຈາກບັນດາຜູ້ເຂົ້າຮ່ວມ, ມີລັກສະນະສ້າງສັນ, ຕໍ່ເນື່ອງ ແລະ ທິດທາງແຜນການ ບັນຫາຕ່າງໆທີ່ນຳສະເໜີຕໍ່ກອງປະຊຸມຄັ້ງນີ້. ກອງປະຊຸມຄັ້ງນີ້ເປັນສ່ວນໜຶ່ງໃນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງພັກລັດ ໃນການເຄື່ອນໄຫວວຽກງານກວດກາ ເພື່ອໃຫ້ການນຳທຸກຂັ້ນ, ຄະນະກວດກາທຸກພາກສ່ວນ, ຂົງເຂດວຽກງານພາຍໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນຳເອົາບັນດາເນື້ອໃນເອກະສານຕ່າງໆ ໄປຄົ້ນຄວ້າເຊື່ອມຊຶມໃຫ້ເລິກເຊິ່ງ ແລະ ດຳເນີນການຈັດຕັ້ງເຜີຍແຜ່ຕໍ່ຖັນແຖວພະນັກງານສະມາຊິກພັກ, ກໍຄືການຈັດຕັ້ງພັກລັດຢູ່ແຕ່ລະພາກສ່ວນໃນຄວາມຮັບຜິດຊອບຂອງຕົນ, ໂດຍຕິດພັນກັບຂະບວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ເຮັດໃຫ້ວຽກງານກວດກາໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນທຸກໆຂະບວນການຂອງວຽກງານ, ໄດ້ເຂົ້າໃຈເປັນເອກະພາບຕໍ່ວຽກງານກວດກາ ແລະ ນຳໄປຈັດຕັ້ງປະຕິບັດຕົວຈິງໃຫ້ໄດ້ຮັບໝາກຜົນໃນຕໍ່ໜ້າ.